ອໍ ສະບາຍດີພີ່ນ້ອງ, ຕອນນີ້ບ່າວບອຍກໍເດີນທາງມາຮອດນາປົງແລ້ວເນາະ, ປີ້ງໄກ່ແຊບ ປີ້ງໄກ່ນາປົງເນາະ. ຕອນນີ້ເດີນທາງຊິເມືອປາກເຊເນາະ, ຕອນນີ້ຮອດນາປົງແລ້ວຕອນນີ້, ຄືວ່າປີ້ງໄກ່ແຊບນາປົງເນາະ, ຂາວໆຄົງໆ. ຮອດນາປົງແລ້ວພີ່ນ້ອງເອີຍ. ຕອນນີ້ບ່າວບອຍກໍຊິໄຫວໜ້າເມືອປາກເຊ ກໍຍັງປະມານຢູ່ 70 ຫຼັກເນາະພີ່ນ້ອງເນາະ. ເຄື່ອງພາກໍເຕັມລົດເນາະພີ່ນ້ອງເນາະ. ໃຜເຫັນກໍຊື້ຊ່ອຍເດີ. ບ່າວບອຍກໍຊິລົງເມືອປາກເຊພຸ້ນລະ. ເດີນທາງລົງປາກເຊ ເມື່ອຍຫຼາຍ ພັກຜ່ອນລົດຈັກ 10-20 ນາທີກ່ອນພີ່ນ້ອງເອີຍ. ຈາກນີ້ໄປຫາປາກເຊກໍ 70 ຫຼັກເນາະພີ່ນ້ອງເນາະ, ກໍຊິປະມານຊົ່ວໂມງປາຍກໍຊິຮອດປາກເຊ. ບາງເທື່ອບ່າວບອຍກໍຊິໄປນອນຢູ່ປາກເຊມື້ແລງ ເບິ່ງຕາມສະພາບ ເບິ່ງຕາມສະພາບ ເວົ້າບໍ່ແນ່ບໍ່ນອນເນາະ. ຕອນນີ້ກໍຖືວ່າຮອດນາປົງລະ, ບ່າວບອຍກໍອອກແຕ່ຄຳມ່ວນກໍເປັນເວລາຢູ່ 9 ໂມງເນາະພີ່ນ້ອງເນາະ. ຊິເດີນທາງລົງປາກເຊ ໄປເລາະຂາຍຜ້າແດ່ ແລ້ວກໍຊິໄປເຮັດບຸນນຳແມ່ໂກະແດ່ເນາະ, ອັນຢູ່ສຸຂຸມາເນາະ ຫ້ວຍໄຜ່ ຢູ່ທ່າດ່ານພຸ້ນແຫຼະ. ໄປເຮັດບຸນນຳແມ່ໂກະ ແລ້ວກໍເລີຍວ່າເດີນທາງເອົາຜ້າມີດໄປຂາຍນຳເນາະ. ຜູ້ໃດຢາກຊື້ຊ່ອຍບ່າວບອຍກໍຊື້ຊ່ອຍໄດ້ເດີພີ່ນ້ອງເດີ. ມື້ອື່ນຖືວ່າເຈີກັນຢູ່ເມືອງສຸຂຸມາເນາະພີ່ນ້ອງເນາະ, ບ່າວບອຍຮອດເມືອງສຸຂຸມາລະມື້ອື່ນ. ຕອນນີ້ກໍຫາແຕ່ເດີນທາງມາຮອດນາປົງ ຊິເມືອປາກເຊແລ້ວພີ່ນ້ອງ. ມື້ແລງນີ້ອາດຈະນອນຢູ່ປາກເຊເນາະ. ເອົາ ສຳລັບຄລິບນີ້ມາຮອດນີ້ ບາຍບາຍ.